ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຄຳຫວາດ Channel ເດີ. ມາພົບມາເຈີກັບຄຳຫວາດມື້ນີ້ເນາະ ຄຳຫວາດມາທຳບຸນທີ່ວັດນາງສາວແລ້ວນີ້ ນີ້ພີ່ນ້ອງ ຊື້ຂອງເນາະ ມາສັງຄະທານໄດ໋ນີ້. ໃຜທີ່ເຂົ້າມາຊົມຄລິບນີ້ແລ້ວເນາະ ກະຢ່າລືມກົດໄລ ກົດແຊ ຄອມເມັນກັນເຂົ້າມາເນາະ ວ່າຮັບຊົມຢູ່ຈັງຫວັດໃດ. ຄຳຫວາດກະຢາກຮູ້ວ່າຊ່ອງ YouTube ຄຳຫວາດໄປຮອດໃສເນາະ ແລ້ວກະວ່າພໍ່ແມ່ພີ່ນ້ອງເຮົາເບິ່ງຊ່ອງ YouTube ຄຳຫວາດເນາະ. ຄຳຫວາດກະຊິຖ່າຍບັນຍາກາດໄປເລື້ອຍໆ ຕາມວັດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະ. ວັດນີ້ກະໃຫຍ່ກວ້າງຂະໜາດເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງເຮົາເຄີຍມາບໍ່ເນາະ? ຖ້າເຄີຍມາກະເມັ້ນບອກຄຳຫວາດແດ່ເດີ. ຄຳຫວາດກະບໍ່ໄດ້ມານານແລ້ວເດ້ພີ່ນ້ອງ ບໍ່ໄດ້ມາຫຼາຍເດືອນແລ້ວ ເປັນປີຊະເນາະ ຄິດວ່າເປັນປີເນາະ ຄຳຫວາດບໍ່ໄດ້ມາເນາະ. ເພິ່ນກະຈັດແຈງລະບຽບຮຽບຮ້ອຍແລ້ວນີ້ ກະຊິງກະມີຫຍາບແລ້ວເນາະພີ່ນ້ອງເນາະ ຄົນຄືບໍ່ຫຼາຍປານໃດເນາະ ຄົນກະບໍ່ຫຼາຍປານໃດ ຊິງກະມີຫຍາບແດ່ໜ້ອຍ. ເມັ້ນເຂົ້າມາເດີພີ່ນ້ອງເດີ ຜູ້ໃດເຫັນຄລິບນີ້ແລ້ວກະຂໍທຸກທ່ານເນາະ ໄດ້ບຸນກຸສົນນຳກັນຫຼາຍໆເນາະພີ່ນ້ອງເນາະ. ໄປ ຄຳຫວາດກະຊິຍ່າງໄປເລື້ອຍໆເນາະ ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງ. ຂອງຂາຍກະມີ ເພິ່ນມາຂາຍຂອງພີ່ນ້ອງເນາະ ກະຊິຍ່າງໄປເລື້ອຍໆເນາະ. ຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະພີ່ນ້ອງເນາະ. ງາມຢູ່ໃດ໋ ວັດເພິ່ນສ້າງເນາະພີ່ນ້ອງເນາະ. ນີ້ ງາມຂະໜາດເລີຍ. ສຽງເພງນີ້ຜິດກົດບໍ່ເນາະພີ່ນ້ອງເນາະ? ໄປເລື້ອຍໆເນາະພີ່ນ້ອງເນາະ. ນີ້ ຄົນເພິ່ນມາທຳບຸນກະມີຢູ່ເດ້ ທະຍອຍກັນມາເລື້ອຍໆເນາະ. ໃຊ່ ໄປບ່ອນສະຫຼະ ສະຫຼະ ບ່ອນເຮົາໄປສັງຄະທານ ສະຫຼະຫັ້ນບໍ່? ແມ່ນບໍ່? ໄປຕິ ເອົາຖື ໄປພີ່ນ້ອງ ດຽວຄຳຫວາດກະຊິໄດ້ຢຸດຄລິບໄປກ່ອນເນາະພີ່ນ້ອງເນາະ ຊິຂຶ້ນໄປສັງຄະທານເນາະພີ່ນ້ອງເນາະ. ມາພີ່ນ້ອງ ມາຕໍ່ກັນເນາະ ຫຼັງຈາກຄຳຫວາດສັງຄະທານຮຽບຮ້ອຍແລ້ວເນາະ ທີ່ວັດນາງສາວເນາະພີ່ນ້ອງເນາະ ກະມາຊື້ຂະໜົມເນາະ ຊິໄປລ້ຽງປາຕໍ່. ຊື້ຂະໜົມຊິມາໃຫ້ປາເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງເພິ່ນກະມາເລາະທຳບຸນກະຫຼາຍຢູ່ໃດ໋ເນາະພີ່ນ້ອງເນາະ. ເພິ່ນມາເລາະທຳບຸນກະຫຼາຍເນາະ. ນີ້ປາຫຼາຍຂະໜາດໃດນີ້ພີ່ນ້ອງ. ນີ້ ຫຼັງຈາກສັງຄະທານຮຽບຮ້ອຍແລ້ວເນາະ ກະມາເລາະໃຫ້ອາຫານປາຕໍ່ເນາະພີ່ນ້ອງເນາະ. ແຕ່ວ່າຄຳຫວາດບໍ່ຮູ້ວ່າຕິດແມ່ນ້ຳເຈົ້າພະຍາບໍ່. ໂອ້ ໂອ້ ເປັນແຮງເປັນແຮງເນາະ ປາຫຼາຍເປັນຫຼາຍເນາະພີ່ນ້ອງເນາະ. ບັນຍາກາດທຳມະຊາດກໍດີເດ້. ເອົາມຸມມາເບິ່ງ ມຸມນັ້ນ. ປາກໍຫຼາຍຂະໜາດນີ້ ທັງປາທັງນົກເນາະພີ່ນ້ອງເນາະ ຫຼາຍຂະໜາດເດ້. ປາມີໂຕໃຫຍ່ໆ ນີ້ ຕົວໃຫຍ່ປະມານໂລ 2 ໂລເນາະ ແຕ່ວ່າເພິ່ນກໍຊິກັ້ນໄວ້ແລ້ວ ກັ້ນໄວ້ໜ້ອຍເດ້ ຫ້ອຍເພິ່ນກັ້ນໄວ້ເນາະ ບໍ່ໃຫ້ປາອອກໄປເລີຍ. ນົກກໍຫຼາຍເນາະ ເພິ່ນມາກິນປາເນາະ. ນີ້ ມາຝັ່ງນີ້ກໍຫຼາຍຂະໜາດເນາະ ນີ້ເດ້ພີ່ນ້ອງ. ຖ້າວ່າເອົາແຫມາຫວ່ານດົງນີ້ເນາະ ໜ້າຈະໝົດ ປົດບໍ່ໄດ້ເນາະພີ່ນ້ອງເນາະ. ປາຫຼາຍຂະໜາດເລີຍ. ນີ້ ບັນຍາກາດເນາະພີ່ນ້ອງເນາະ ເຢັນສະບາຍເດ້ນີ້ພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງເຮົາຢາກມາທຳບຸນ ຫຼືວ່າມາໃຫ້ອາຫານປາເນາະ ມາໄດ້ເດີ ທີ່ວັດນາງສາວສະໝຸດສາຄອນເນາະພີ່ນ້ອງເນາະ. ຫຼັງຈາກທຳບຸນຮຽບຮ້ອຍແລ້ວ ເຮົາກໍມາໃຫ້ອາຫານປາເນາະ. ນີ້ ພໍ່ແມ່ພີ່ນ້ອງເຮົາກໍມາເລາະໃຫ້ອາຫານປາຫຼາຍຂະໜາດໃດນີ້. ໂອ້ຍ ປາຫຼາຍເປັນຫຼາຍເນາະ. ບັນຍາກາດກໍດີ ອາກາດກໍດີເນາະພີ່ນ້ອງເນາະ. ຂະໜົມໜຶ່ງຖົງ 50 ບາດເດ້ ຖົງ 50 ບາດ. ນົກກໍຫຼາຍຂະໜາດເດ້ ເຫັນບໍ່? ນີ້ ໂອ້ ກິນຄືກັນຫັ້ນແຫຼະໜູ ນ້ອງຖິ້ມລົງຕິ ກິນບໍ່? ຖິ້ມລົງໄປ ບໍ່ໄດ້. ນົກຫຼາຍເປັນຫຼາຍເນາະ ປາ ໂອ້ ມີຕົວໃຫຍ່ໆເລີຍເນາະພີ່ນ້ອງເນາະ. ຫຼັງຈາກເຮົາຫວາດສັງຄະທານຮຽບຮ້ອຍແລ້ວເນາະ ກໍມາໃຫ້ອາຫານປາຕໍ່ເນາະ. ນີ້ ມີແຕ່ຕົວລະໂລ 2 ໂລກໍໄດ້ ຕົວໃຫຍ່ເນາະພີ່ນ້ອງເນາະ. ຫຼາຍພຸ້ນ ຕັ້ງແຕ່ພຸ້ນ ຝັ່ງພຸ້ນ ນີ້ ເລາະມານຳນີ້ ນີ້ ໂອ້ ເຂົ້າໄປນະ ຫຼາຍຂະໜາດເດ້ປາ. ນີ້ ມາຂ້າງນີ້ຊິຕິດແມ່ນ້ຳເຈົ້າພະຍາເນາະພີ່ນ້ອງເນາະ ແມ່ນບໍ່? ຖ້າວ່າເວົ້າບໍ່ຜິດເນາະ ຖ້າວ່າເວົ້າຜິດກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ນີ້ ຕິດແມ່ນ້ຳເຈົ້າພະຍາບໍ່? ນີ້ ມາຝັ່ງນີ້ກໍຫຼາຍຄືກັນໃດນີ້ ມີແຕ່ຕົວໃຫຍ່ໆເນາະ. ຖິ້ມລົງເປັນຖົງກໍບໍ່ພໍດອກເນາະພີ່ນ້ອງເນາະ. ໂອ້ ໃຫ້ພີ່ນ້ອງເຮົາເບິ່ງ ນີ້ ຫຼາຍຂະໜາດ ຈະສຸເທລົງເບິດບາດດຽວນີ້ ເອົາໄວ້ ຊິໄປເທລົງບາດດຽວມັນກໍເບິດຕິ. ນີ້ ຫຼາຍເປັນຫຼາຍ ຜິດກົດບໍ່? ນີ້ ຄ່ອຍໂຮຍລົງເທື່ອໜ້ອຍເທື່ອໜ້ອຍຕິ ໄປເທລົງບາດດຽວ. ຫຼືວ່າແບບວ່າຢູ່ນອກເພິ່ນກໍມີບໍ່ ຢູ່ນອກເນາະພີ່ນ້ອງເນາະ ຢູ່ນອກກໍໜ້າຈະມີເນາະ. ແຕ່ວ່ານີ້ເພິ່ນເຮັດແນວກັ້ນໄວ້ ກັ້ນໄວ້ ກັ້ນປາບໍ່ ຫຼືວ່າກັ້ນຜັກຕົບບໍ່ໃຫ້ເຂົ້າມາເນາະພີ່ນ້ອງເນາະ. ປາຫຼາຍຂະໜາດເລີຍ ປາສະຫວາຍບໍ່ພີ່ນ້ອງ ຫຼືວ່າປາອີ່ຫຍັງກະເມັ້ນເຂົ້າມາໄດ້ເດີພີ່ນ້ອງເດີ. ແຕ່ຄຳບາດວ່າປາສະຫວາຍເນາະ ຖ້າເປັນຝັ່ງລາວເນາະ ກະຊິເອີ້ນແບບປາປຶງ ປາຍ່າງເນາະພີ່ນ້ອງເນາະ. ດຽວຄຳບາດກະຊິໄດ້ຈົບຄລິບໄປກ່ອນເດີພີ່ນ້ອງເດີ. ກະຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ກັນເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມ ກົດຕິດຕາມຊ່ອງຢູທູບຄຳບາດ ເບິ່ງຄລິບໃນຄຳບາດຕັ້ງແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາເດີພີ່ນ້ອງເດີ. ໃຜເຫັນຄລິບແລ້ວກໍຢ່າລືມເນາະ ກົດຕິດຕາມ ກົດໄລ ຄອມເມັນເຂົ້າມາເນາະພີ່ນ້ອງເນາະ. ຄອມເມັນກັນເຂົ້າ ຂົ້າມາເດີ ເພື່ອເປັນກຳລັງໃຈໃຫ້ຄຳອາດໄດ້ທຳຄລິບຕໍ່ໄປເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເຮົາເນາະ ກົດຕິດຕາມໃຫ້ເດີ. ຕອນນີ້ກຳລັງຊິຮອດພັນແລ້ວພີ່ນ້ອງເນາະ ຂາດອີກບໍ່ກີ່ຄົນເນາະ ປະມານ 10 ຄົນເນາະ ຫ້າຄົນເນາະ. ໃຜເຂົ້າມາຊົມຄລິບນີ້ແລ້ວກໍຂໍທຸກທ່ານເນາະ ມີສຸຂະພາບເຂັ້ມແຂງ ຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ຄຳບາດກໍຊິໄດ້ຈົບຄລິບໄປແລ້ວ ກໍຊິກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ.